ຄືເຈົ້ານີ້ໄປລັກຂອງເພິ່ນນະ ເຈົ້າບໍ່ຍອມຮັບແມ່ນບໍ່? ເຈົ້າວ່າ ຫຍ້ຳເຂົ້າສານກໍຫຍ້ຳຊີ້ ກິນນ້ຳສາບານກໍກິນ ກິນນ້ຳສາບານກໍກິນ ບັດເຈົ້າໄປ ທັງທີ່ເຈົ້າຮູ້ຢູ່ແລ້ວວ່າເຈົ້າໄປລັກມາ ແຕ່ວ່າ ໃຄແນ່ຫັ້ນ ຄືຫຍ້ຳເຂົ້າສານຍັງມີທາງແກ້ຢູ່ເນາະ ຄັນວ່າ ຍອມຮັບນະເນາະ ອັນນັ້ນຍອມຮັບ ແຕ່ວ່າກິນນ້ຳສາບານມັນຕາຍແທ້ເລີຍ ໂຕນ້ຳສາບານນີ້ມັນຊິໜັກກວ່າໂຕເຂົ້າສານ ໂຕເຂົ້າສານຍອມຮັບແລ້ວຈັ່ງ ອັນວ່າມັນຈັ່ງຢ່າອັນໜຽວເດ້ ໂດຍ ຈັ່ງເວົ້າໄດ້ ອ້າປາກໄດ້ ຍອມຮັບວ່າ ຂ້ອຍລັກອີ່ຫຼີນະ ມັນຈັ່ງອັນນັ້ນ ກໍຍອມຮັບແຕ່ແລກມັນກໍດີເນາະ ເອົ້າ ເພິ່ນບໍ່ຍອມເດ້ ເພິ່ນບໍ່ຍອມ ທ້າທາຍເດ້ ທ້າທາຍເດ້ວ່າມັນຊິເກີດຂຶ້ນແທ້ບໍ່ນະ ມັນຊິສັກສິດແທ້ບໍ່. ເອົາ ມາຕໍ່ເລື່ອງເຮືອນຄົງເຮືອນຄົວເຮົາ ພີ່ນ້ອງເອີຍເນາະ. ຈັ່ງໃດ ຫ້ອງນ້ຳກໍຖືວ່າໃກ້ແລ້ວເດ້ພີ່ນ້ອງ ໃກ້ຊິໄດ້ໃຊ້ບໍລິການແລ້ວເນາະ ຊິບໍ່ໄດ້ແລ່ນເຂົ້າປ່າກ້ວຍແລ້ວເດ້ບາດນີ້ພີ່ນ້ອງເນາະ. ຍັງເຫຼືອແຕ່ທາງນີ້ແຫຼະເນາະ. ຈັ່ງໃດພີ່ນ້ອງເອີຍ ມີງົບປະມານມາຕໍ່ກໍຊິໄດ້ເອົາໄມ້ນີ້ແຫຼະພີ່ນ້ອງເອີຍເນາະ ໄດ້ດຳເນີນການຕໍ່ເລີຍເນາະ. ແຕ່ວ່າມັນຍັງບໍ່ມີຫຍັງເພີ່ມເຕີມພີ່ນ້ອງເອີຍເນາະ. ຕໍ່ອອກນີ້ເນາະ ຫຼືວ່າຕໍ່ອອກຂ້າງໜ້າ ລະວ່າເບິ່ງຕິດຕາມເບິ່ງນຳກັນເນາະ. ໂອ້ ແດດ ບໍ່ເວົ້າເລື່ອງແດດນີ້ເນາະ ຮ້ອນແຮງ. ໂອ້ ໄປໃສກໍຈົນວ່າໄປບໍ່ໄດ້ ຈັ່ງໃດພີ່ນ້ອງເອີຍ ຮ້ອນອີ່ຫຼີ ແດດແຮງອີ່ຫຼີພີ່ນ້ອງເອີຍເນາະ. ເອົາ ສຳບາຍດີເດີ ສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ. ຮ້ອນແຮງເນາະ ສາວກອງມີກໍຄືຊິບໍ່ໄດ້ໄປໃສມື້ນີ້ກໍໄດ້ ເພາະວ່າຊິໄປເສຍຫຍ້າມັນ ມັນກໍບໍ່ໄຫວເດ້ພີ່ນ້ອງເອີຍ. ຮ້ອນແຮງເນາະ ແດດໂພດແດດໂພເນາະ. ເພິ່ນເຮັດທາງກໍຍັງແບບ ວ້າວ ຫາຊົນຮົ່ມຊົນງອຍພີ່ນ້ອງເອີຍເນາະ. ເອົາເນາະ ມາຕໍ່ ຊິຖາມເລື່ອງລາວອັນກ່ຽວກັບແມ່ນ້ອງໃຈດີກັນກັບທາງນ້າສາວລາວພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ເພາະວ່າທາງນ້ອງໃຈດີເພິ່ນນີ້ກໍ ໂອ້ ຖືວ່າອີ່ຕົນສົງສານລາວຫຼາຍພີ່ນ້ອງເນາະ. ຄອມເມັນເຂົ້າມາ 100 ປາຍ ບ່າວບຸນກໍຍັງບໍ່ໄດ້ຕອບເນາະ ສຽງດຽວກັນພີ່ນ້ອງເອີຍເນາະ. ຢາກໃຫ້ລາວມີເຮືອນມີຊານເນາະ ຢາກໃຫ້ແມ່ຢູ່ນຳແຫຼະພີ່ນ້ອງເນາະ. ໄປ ໄປ ໄປຕໍ່. ໂອ້ ສະບາຍດີ ສະບາຍດີເນາະ. ແບບມາຊົນຢູ່ຮົ່ມຢູ່ເງົາຢູ່ພີ້ກ່ອນມື້ນີ້ເນາະ. ເຮົາໄປໃສບໍ່ໄດ້ເດ້ມື້ນີ້ເນາະ ຮ້ອນແຮງພີ່ນ້ອງເອີຍ. ຮ້ອນຄັກຮ້ອນແນ່ເນາະ ໃຈດີເນາະ ຮ້ອນອີ່ຫຼີ. ໄປໃສບໍ່ໄດ້ມື້ນີ້ເນາະ. ມື້ນີ້ຄູໄປຫຼືບໍ່ໂຮງຮຽນເນາະ? ຮະ? ແດດໂພດ ແດດ ແດດ ແດດລະບໍ່ໄປໂຮງຮຽນບໍ່? ຢ້ານຄູບໍ່ໄດ້ໄປ. ເອົ້າ ແດດນີ້ກໍຄູກໍຊິບໍ່ໄປເລີຍ ໄປລະເນາະ. ບໍ່ວ່າແດດກໍຄູຊິບໍ່ໄປເຮີ້ຍເນາະ. ແມ່ນບໍ່? ແມ່ນບໍ່ຢາກໄປເອງຈັກ. ຫຶ? ໄປມັນແລງ. ມື້ນີ້ວ່າຊິໄປລົງເຊຫາກິນປາຢູ່ມື້ນີ້. ແຕ່ວ່າໄປກັບພໍ່ນ້ອງໄຊ ເພິ່ນຊິພາໄປແບບອັນນັ້ນນະ ໄປເຫັນໝ່ອງໄດ້. ໂດຍ ຕັ້ງໄປກິນຊື່ໆນະ ມື້ນີ້ຈັກຊິໄດ້ຫຼືບໍ່. ຄຳວ່າອັນນັ້ນກໍຊິເມືອໃສ່ສົ້ງຊະລິດຫັ້ນນະ ລົງນ້ຳ. ເອົາສົ້ງຊະລິດໄປກ່ອນ. ຄຳວ່ານັ້ນນະ ຟັງເບິ່ງເນາະ ຄືວ່າແດດຊ້ຳເນາະ. ໂດຍ ວ່າຊິ ຕະກູ ໄປ ຕະກູ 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 ຕະກູ. ໃຈດີ ແພງແຮງບໍ່ນ້າສາວ? ຮະ? ຕອນຍັງນ້ອຍນີ້ເຈົ້າໃຫ້ລາວເຊັດຕູດໃຫ້ບໍ່? ໄປຢູ່ເນາະ ບໍ່ເຄີຍ. ບໍ່ເຄີຍ ຄືວ່າບໍ່ເຄີຍ. ຮະ? ເອົາ ບໍ່ຮູ້ ເຮົາຍັງນ້ອຍເດ້. ເບິ່ງ ອັນທາງນ້າສາວເຈົ້ານີ້ມີຫຼານສາວຜູ້ຍິງສາມຄົນ ແຕ່ວ່າຄວາມຮັກຄວາມແພງນີ້ ທາງນ້າສາວນີ້ແພງໃຜສຸດອະ? ເອົາແບບຕອບຕົງໆເລີຍ. ນ້ອງລ້ຽງ. ຄືສ່ຳກັນໝົດລະເນາະ. ຮະ? ສ່ຳກັນບໍ່? ສ່ຳກັນ. ມີຫຍັງກໍຕ້ອງຊື້ໃຫ້ນຳກັນໝົດເລີຍເນາະ. ຖ້າຊື້ຜິດອັນນັ້ນນະ ຜິດທີ່ໃຜຢາກໄດ້ທີ່ນັ້ນ ຊື້ຫຍັງກໍຊື້ ຕ້ອງຊື້ແບບດຽວກັນ. ຕ້ອງແບບດຽວອີກ. ຄຳວ່າຊື້ ມື້ນັ້ນນະ ຊື້ເກີບກໍຊື້ແບບດຽວກັນ. ຄຳວ່າຊື້ຕ່າງກັນແລ້ວຍາດກັນ. ແຕ່ວ່າຫຼັກໆນີ້ມີແຕ່ສອງຄົນເນາະ. ມີແຕ່ສອງຄົນ ເພາະວ່າແຕ່ຈິງຫັ້ນລາວມີພໍ່ມີແມ່ເດ້. ແຕ່ວ່າອັນນີ້ທາງລ້ຽງບັດບໍ່ມີແມ່ເນາະ. ໂດຍ. ທາງນີ້ບັດບໍ່ມີພໍ່ຕອນນັ້ນເນາະ. ຕອນນີ້ມີກໍເທົ່າກັບບໍ່ມີຫັ້ນນະເນາະ ເພາະວ່າ ຄືກັນ. ເພາະວ່າ ພໍ່ແມ່ລາວກໍບໍ່ໄດ້ຫຍັງໃຫ້ ລາວໄປແລ້ວກະແບບທາງໃຈດີນີ້ແບບວ່າຂາດຄວາມອົບອຸ່ນເລີຍເນາະ. ຢູ່ນຳແມ່ນະ ເວົ້າງ່າຍໆກະຢູ່ແຕ່ກັບແມ່ ກັບນ້າສາວ ແມ່ເຖົ້າຊີ້ນະ. ສ່ວນທາງພໍ່ນີ້ກໍເທົ່າກັບແບບວ່າບໍ່ມີຄວາມຫ່ວງໃຍ ບໍ່ມີຄວາມອົບອຸ່ນເລີຍເນາະ ເພາະວ່າເຮົາບໍ່ໄດ້ຢູ່ນຳເພິ່ນ ບໍ່ໄດ້ຢູ່ແຕ່ນ້ອຍເນາະ ເວົ້າງ່າຍເນາະ. ປະໄປແຕ່ນ້ອຍ ເວົ້າງ່າຍ ມັນກໍເລີຍເກີດຄວາມທີ່ວ່າບໍ່ມີຄວາມຮັກຄວາມແພງເລີຍເນາະ. ແຕ່ວ່ານ້າສາວນີ້ມີແຕ່ສອງຄົນຫຼັກໆ ຄືແບບວ່າໄດ້ຫຍັງມາກໍຕ້ອງຊື້ ກໍຊື້ຄືກັນ ແລ້ວກໍຊື້ໃຫ້ສ່ຳກັນເນາະ. ໂດຍ ເພາະວ່າມັນຜິດຕົງທີ່ວ່າທາງແຕງກິງນີ້ຊິມີພໍ່ແມ່ຢູ່ເນາະ ແຕ່ວ່າ ໂດຍ ທັງສອງຄົນນີ້ມັນຂາດຄົນລະຄົນເນາະ. ໂດຍ ຂາດທີ່ວ່າ ບໍ່ລ້ຽງ ຂາດແມ່. ເພິ່ນເອີ້ນກຳພ້າບໍ່? ຄືນ້ອງລ້ຽງນີ້ເພິ່ນເອີ້ນກຳພ້າບໍ່? ກຳພ້າ ອັນ ກຳພ້າແມ່ເນາະ ກຳພ້າແມ່ເນາະ. ໂດຍ ແມ່ບໍ່ໄດ້ຕາຍເນາະ ແມ່ບໍ່ໄດ້ຕາຍ ແຕ່ວ່າກຳພ້າເນາະ ແຕ່ກຳພ້າແຫຼະ. ອັນນີ້ກໍເທົ່າກັບກຳພ້າຕອນຍັງນ້ອຍເນາະ. ອັນນີ້ກໍພໍ່ກໍກັບມາຢູ່ນຳກັນໃໝ່ຊື່ໆເນາະ. ເອົາ ພໍ່ລາວກໍມາບໍ່ມື້ນີ້? ມາ. ອັນເພິ່ນເວົ້າ ອັນວ່າຊິມາຢູ່ຊີ້ນະ ແບບໃດນີ້ນະ? ຈັກຢູ່ບໍ່? ເຈົ້າພໍເຂົ້າໃຈຢູ່ບໍ່? ອັນເພິ່ນມາເວົ້າມື້ນີ້ນະ. ເພິ່ນວ່າຊິມາລອງຢູ່ນີ້ ເພາະວ່າຢູ່ພຸ້ນມັນຍາກ ບໍ່ມີນ້ຳອາບນ້ຳກິນ ນ້ຳຫ້ວຍກໍບໍ່ມີເດ້ຢູ່ພຸ້ນນະ. ມັນເລີ່ມເບິດແລ້ວ ແຕ່ກ່ອນ ມັນບໍ່ແມ່ນມັນໝົດ ແຕ່ວ່າມັນຢູ່ໄກໂພດ ນ້ຳຫ້ວຍ ບໍ່ມີ. ໂດຍ ແຕ່ກ່ອນໄດ້ສາ ແຕ່ກ່ອນລາວໃຊ້ໃສຊະ? ແຕ່ກ່ອນຫັ້ນລາວຢູ່ນອກຍັງມີຢູ່ນ້ຳ ເຫັນ ບັດນີ້ລາວເຂົ້າໄປຢູ່ໃນ ບໍ່ມີນ້ຳ. ຍ້າຍເຂົ້າໄປຢູ່ໃນບ້ານຊີ້ບໍ່? ໂດຍ. ເອົ້າ ຢູ່ເຂົ້າໄປໃນພຸ້ນອີກ ບໍ່ແມ່ນຢູ່ຫ້ວຍຫອກນອກ ເມືອງແສນນອກ ເຂົາຢູ່ແບບບ້ານໃນບໍ່ມີນ້ຳ. ເອົາ ເຂົ້າໃນເລິກເຂົ້າໄປອີກ. ອໍ ແລ້ວມັນເຮັດໃຫ້ແບບວ່າມັນບໍ່ມີນ້ຳ. ໂດຍ ບໍ່ມີນ້ຳ. ເພາະວ່າແຕ່ກ່ອນນີ້ລາວບໍ່ໄດ້ເມືອຢູ່ພຸ້ນເນາະ ເພາະວ່າຕັ້ງ ອັນນີ້ລາວຫາກະໄປຢູ່ ໄປຢູ່ພຸ້ນ ແຕ່ກໍບ້ານຫຼາຍຄົນຢູ່ ແຕ່ເຂົາມີເງິນເຂົາໃຊ້ນ້ຳປະປາ. ແຕ່ລາວບໍ່ມີເດ້. ເພາະວ່າແຕ່ກ່ອນນີ້ເວົ້າງ່າຍ ລາວຢູ່ພີ້ນີ້ຄືຢູ່ກັບໃຈດີກັບຊູເຈົ້າເນາະ. ເພາະວ່າຕອນປະກັນແຕ່ກີ້ນະເນາະ ລາວຢູ່ເຮືອນຫຼັງນ້ອຍຫັ້ນ. ລາວໃຈດີກໍໄປຢູ່ນັ້ນ. ບັດນີ້ລາວກັບມາເອົາຜົວລາວ ລາວມາໃຈດີມາຢູ່ນີ້. ເພາະວ່າອັນ ແຕ່ກ່ອນ ແຕ່ອັນ ລາວທັນໄດ້ເລີກກັນ ຕອນໃຈດີຍັງນ້ອຍນີ້ກໍໄດ້ໄປຢູ່ຢູ່ບໍ່ບ້ານນັ້ນນະ? ບໍ່ ບໍ່ເຄີຍໄປ. ຫາກະໄປຢູ່ຄ່າອັນລາວກັບຢູ່ນຳກັນໃໝ່ນີ້ບໍ່? ໂດຍ ຫາ ໄປຢູ່ ໄປກັບນ້າສາວ. ຫາກັບໄປຢູ່ກັບຊ່ວງໄປຢູ່ນຳກັນໃໝ່ນີ້ເນາະ. ໂດຍ ເພາະວ່າແຕ່ກີ້ນະບໍ່ໄດ້ໄປເນາະ. ບໍ່ໄດ້ໄປແຕ່ກີ້ນະ. ຢູ່ນອກ ຕອນລາວຍັງເອົາກັບແມ່ໃຈດີນະ. ບັດນີ້ລາວຢູ່ກັບເມຍໃໝ່ ລາວກໍຍ້າຍໄປຢູ່ໃນພຸ້ນ. ໂດຍ ບັດນີ້ຄືຮີດຄອງນີ້ ຖ້າວ່າຊິໃຫ້ທາງບ້ານນີ້ຍອມຮັບວ່າ ໃຫ້ຍອມຮັບ ໃຫ້ຍອມຮັບທັງຜົວລາວບໍ່ ຫຼືວ່າ ທັງຜົວທັງເມຍ? ທັງຜົວທັງເມຍບໍ່? ໂດຍ ອັນນີ້ນະ ອັນວ່າອັນເສຍໝູເສຍໄກ່ນີ້ນະ ແຕ່ຕ້ອງໄປຖາມເພິ່ນກ່ອນ ເພິ່ນວ່າເພິ່ນຮັບ ແລ້ວກໍຕ້ອງໄດ້ເສຍໝູເສຍໄກ່. ນັ້ນ ວ່າເພິ່ນຊິໃຫ້ຢູ່ບໍ່ ຈັ່ງຊີ້ບໍ່? ໂດຍ. ອໍ ອັນຄືອັນ ລາວຢູ່ແຕ່ກີ້ເດ້ຊະ ລາວຢູ່ແຕ່ກ່ອນພຸ້ນ. ລາວຢູ່ແຕ່ກ່ອນນະ. ເຮັດໄດ້ໃດຊະ? ເອົ້າ ຄືຕອນທັນໄດ້ປະກັນຕອນຕຳອິດນະ. ເອີ ລາວກໍມາຂໍຢູ່ແບບນີ້ ແບບດຽວກັນກັບວ່າຊິຖາມເຂົານະ. ແຕ່ເຂົາໃຫ້ຢູ່. ເຂົາໃຫ້ຢູ່ຕອນນັ້ນ. ໂດຍ. ແຕ່ວ່າຕອນນີ້ມັນຮອບສອງຕິ? ຮອບສອງ ແລ້ວກໍຕ້ອງໄປລອງໃໝ່ເນາະ. ໄປເວົ້າກັນໃໝ່ ວ່າຊິໃຫ້ຢູ່ບໍ່ບາດນີ້ຕິ? ໂດຍ. ວ່າຊິມາຂໍຢູ່ອາໄສນຳໃນບ້ານນີ້. ຄັນເພິ່ນວ່າຕົກລົງໃຫ້ຢູ່ ແລ້ວກໍເສຍໝູເສຍໄກ່. ໝູນີ້ຢູ່ບ່ອນໃດ? ອັນວ່າບ່ອນໄປຈ້ຳ ຢູ່ນັ້ນ. ເຈົ້າ ບ່ອນອັນມື້ນັ້ນ ບ່ອນເຮົາໄປມັນຈັ່ງຈະດີບໍ່? ເອີ ບ່ອນນັ້ນຊິໄດ້ຫາ ບ່ອນມັນໄປຊ້ອນຫາ. ບໍ່ກະລະ ຢ່າປະລະໄປ ແປງລະ. ແມ່ນບໍ່? ແມ່ນບໍ່? ແມ່ນລາວບ່າວເຂົ້າໄປວ່າຜີໄປຊ້າມື້ນັ້ນບໍ່? ບ່ອນນັ້ນວ່າເຮົາຕ້ອງໄປຈ້ຳຜີຫັ້ນບໍ່? ອໍ ຈ້ຳຜີຫັ້ນ. ບ່ອນໄປ ບ່ອນໂດນຊົ່ວບັງເອີ. ເອີ ບ່ອນນັ້ນ ບ່ອນນັ້ນ. ໂອ້ ກະປອມ ກະປອມ. ໂອ້ ຄໍແດງແທ້ນີ້. ໃຊ່ ນີ້ນະ. ໂອ້ ໄປແລ້ວ ມັນຕົກມາແຕ່ກົກໄມ້. ໂອ້ ຕົກມັນກົກໄມ້ ໄປແລ້ວ. ຫັ້ນເດ້. ໂອ້ ກ້ອຍຄັກເດ້ນີ້ເນາະ ມັນແດດ ມັນອອກຄັກ. ໄປຫາຂ້ອງກະປອມບໍ່ເນາະ? ບາດນີ້ແຫຼະ ອີຫຍັງ ຕ້ອງເຮັດພິທີວ່າກິນນ້ຳອີຫຍັງລາວວ່ານະ ນ້ຳ ກິນນ້ຳລ້າງໂຕ ລ້າງໂຕນີ້ຄືວ່ານ້ຳສາບານບໍ່? ໂດຍ ນ້ຳສາບານ. ນ້ຳສາບານນີ້ໝາຍຄວາມວ່າແນວໃດ? ບັດເຮົາເຮັດຜິດແບບໃດ? ເຮົາເຮັດຜິດແບບວ່າລັກຂອງເຂົາໃນບ້ານນີ້ ຫຼືຄຽດແຄ້ນຜູ້ຄົນໃນບ້ານນີ້ ຫຼືວ່າມີຂອງມີຫຍັງເປັນປອບເປັນໝໍຊີ້ນະ. ເຮົາກິນນັ້ນລົງໄປແລ້ວມັນຊິບໍ່ມີບໍ່? ບໍ່ມີ. ອໍ ຄຳວ່າຄືແບບວ່າອັນເປັນປອບແລ້ວເຮົາມາກິນນ້ຳນີ້ແລ້ວເຮົາຊິເຮັດແນວໃດສະບາດ? ເຮົາບໍ່ຮູ້ຄືກັນ. ຖ້າຜູ້ໃດບໍ່ໄດ້ກິນນະເປັນປອບ. ຄຳວ່າຜູ້ໃດບໍ່ກ້າກິນລະເຂົາບໍ່ໃຫ້ຢູ່. ແບບນັ້ນ. ຄວາມໝາຍວ່າຄົນທີ່ຈະມາຢູ່ນີ້ ໃຜບໍ່ກ້າກິນນີ້ຄືເຈົ້າຕ້ອງມີແນວແຫຼະເນາະ. ໂດຍ. ບໍ່ສັດບໍ່ຊື່ຊີ້ນະເນາະ. ໂດຍ. ຄຳວ່າຢູ່ໃນບ້ານກໍລັກຂອງເຂົາ ຫຼືວ່າມັກບຽດບຽນຜູ້ອື່ນ ລະຕ້ອງໃຫ້ນ້ຳນີ້ເບິ່ງແຍງ. ໃຫ້ນ້ຳອັນວ່າເຮົາກິນສາບານລົງໄປນີ້ລົງໂທດ. ໂດຍ ລົງໂທດ. ລົງໂທດຄືໃຫ້ເຈັບ ໃຫ້ໄຂ້ ໃຫ້ອັນນັ້ນນະເນາະ. ໂດຍ ໂດຍ. ໃຫ້ແບບວ່າຕາຍໄວ ເວົ້າງ່າຍເນາະ. ແບບວ່າ ຄຳວ່າຢູ່ແບບສັດຊື່ ໃຫ້ຢູ່ດີມີແຮງເນາະ. ບໍ່ເປັນຫຍັງຊີ້ເນາະ. ບໍ່ເປັນຫຍັງເດີ. ຄຳວ່າກິນນ້ຳນີ້ລົງໄປແລ້ວ ເຈົ້າມາຢູ່ຊີ້ເນາະ ແລ້ວໄປຫາລັກເນາະ. ໂດຍ. ໄປຫາລັກກ້ວຍເພິ່ນ ແລ້ວໄປຫາຫຍັງຫຼາຍຢ່າງຫັ້ນນະເນາະ. ໂດຍ. ແລ້ວບັດນີ້ນ້ຳທີ່ວ່າເຮົາກິນນີ້ ໃຫ້ມັນລົງໂທດເນາະ. ໂດຍ. ເພາະວ່າຕອນກິນເພິ່ນກໍຊິມີຄຳເວົ້າຢູ່ແລ້ວເນາະ. ມີ. ວ່າຕ້ອງໃຫ້ສັດຊື່ ບໍ່ໃຫ້ລັກ ບໍ່ໃຫ້ເລັມ ບໍ່ໃຫ້ເຮັດໃນນັ້ນ ບໍ່ໃຫ້ຜິດບ້ານຜິດເມືອງຫັ້ນນະເນາະ ເພິ່ນຊິແນວນີ້ນະ. ໂດຍ. ເພິ່ນເອີ້ນວ່າກິນນ້ຳລ້າງຕົນລ້າງໂຕ ລ້າງ ກະຄືນ້ຳສາບານ ຄືປະຕູລາວວ່ານັ້ນເນາະ ເປັນນ້ຳສາບານ. ກິນນ້ຳສາບານຈາກຄົນເບິດທັງບ້ານເນາະ. ຜູ້ໃດເຂົ້າມາຢູ່ກໍຄືກັນໝົດ. ໂດຍ ໂດຍ ຄືເວົ້າງ່າຍ ຄົນບ້ານອື່ນຍ້າຍເຂົ້າມາຢູ່ເນາະ ຕ້ອງໄດ້ກິນ ຄຳບໍ່ກິນ ບໍ່ກ້າກິນນີ້ ເຈົ້າກໍບໍ່ໄດ້ຢູ່ແນ່ເນາະ. ບໍ່ໄດ້ຢູ່. ບໍ່ໄດ້ຢູ່. ໂດຍ ໂດຍ ເອົາ ແຕ່ວ່າອັນນີ້ນີ້ຄືຍັງບໍ່ທັນຮູ້ເນາະວ່າລາວຊິໄດ້ຢູ່ບໍ່ເນາະ. ໂດຍ. ເພາະວ່າເພິ່ນຕ້ອງມາປຶກສາກັນອີກແມ່ນບໍ່ ຄົນໃນບ້ານນີ້? ໂດຍ. ອັນເຂົ້າກັບບ້ານໃດເກາະ ອັນນີ້ນະ? ນີ້ແຫຼະ ເບິ່ງນັ້ນເປັນໜ່ວຍ. ໜ່ວຍຫຍັງ? ບ້ານບໍ່ ໜ່ວຍ ອັນໜ່ວຍຂຶ້ນຢູ່ກັບບ້ານຫຍັງຈະ? ຂຶ້ນຢູ່ກັບບ້ານສະກີ. ບ້ານສະກີເນາະ. ໂດຍ. ໜ່ວຍບ້ານສະກີ. ຕ້ອງໄປກິນຢູ່ບ້ານສະກີແມ່ນບໍ່ ໝູໝາກາໄກ່ນີ້? ກິນຢູ່ນີ້. ຫຶ? ກິນຢູ່ນີ້. ຢູ່ບ່ອນອັນຈ້ຳຜີນະ? ໂດຍ. ໜ່ວຍຫັ້ນຄົນໃນບ້ານນີ້ ແຕ່ວ່າສົມມຸດນາຍບ້ານຫັ້ນຢູ່ບ້ານສະກີ. ແຕ່ເລື່ອງມາຢູ່ນີ້ມັນບໍ່ໄດ້ກ່ຽວກັບນາຍບ້ານ ກ່ຽວແຕ່ ກ່ຽວກັບໜ່ວຍ ກ່ຽວໃນບ້ານນີ້ນີ້. ກ່ຽວກັບໜ່ວຍເບິ່ງແຍງນະ ວ່າງ່າຍເນາະ. ໂດຍ. ໂດຍ ຄຳວ່າມາຢູ່ພີ້ກໍແມ່ນເບິດຜົວເມຍ ກໍແມ່ນຕ້ອງຢູ່ອັນເຮືອນຫຼັງນ້ອຍອັນເກົ່າແລ້ວ. ຢູ່ຫັ້ນແລ້ວ. ເນາະ ຢູ່ຫຼັງເກົ່າຫັ້ນ ຄຳວ່າໄດ້ມາຢູ່ນະ. ຄຳວ່າຫຼັງເກົ່າເກົ່າແລ້ວກໍຕ້ອງໄປຫາຕັດໄມ້. ຕ້ອງໄປຫາຕັດໄມ້ມາສ້ອມແຊມໃໝ່ເນາະ. ມັນຫັກໄປເລີຍເນາະ. ໂດຍ. ຜຸພັງໄປໄດ໋ ມັນຫັກໄປເລີຍເດ້ ບໍ່ໄດ້ຍັງອີ່ຫຍັງຂຶ້ນໄປເບິ່ງວ່າເນາະ ຈະດີເນາະ. ແລ້ວທາງນີ້ກໍຊິບໍ່ໄດ້ຄິດຮອດແມ່ປານໃດເນາະ ແມ່ມາຢູ່ເນາະ. ເຫັນຕາລາວ. ເພາະວ່າແມ່ເນາະ ຫຼັກໆແລ້ວກໍຢູ່ກັບແມ່ເນາະ ແມ່ເມືອມັນເຫງົາແດ່ເນາະ. ເຫງົາ. ເຫງົາ ຄິດຮອດ ຄິດຮອດທຳມະດາ. ແມ່. ຈົນຊິໄຫ້ເນາະ ນັ່ງວ່າເນາະ. ເອົ້າ ອີແມ່ນບໍ່? ແມ່ນລະຫວາ? ວ່າແທ້. ກະຊິໄຫ້ມື້ວານນີ້ເນາະ. ຕົວເອງຊິໄຫ້ອີ່ຫຼີເນາະ. ເຮັດໄດ້ຊະ ວ່າຄິດຮອດແມ່ ແມ່ເມືອບໍ່ບອກເພິ່ນວ່າເນາະ. ມັນມາແຕ່ໂຮງຮຽນຕື່ນມາບັດເຫັນແມ່ອີກບາດນີ້ເນາະ. ອີຫຍັງລະວະ ຄືຝັນເດີ. ຈັກໜ້ອຍຕື່ນຕອນແລງມາແມ່ເມືອອີກນີ້. ມາບໍ່ເຫັນອີກນີ້ ນັ່ງໄຫ້ຜູ້ດຽວ. ນັ່ງໄຫ້ອີກນີ້. ເນາະ. ຕ້ອງເຮັດພິທີອີ່ຫຍັງຄັກແນ່ ຈັ່ງຊິໄດ້ຢູ່ນີ້ເນາະ ເພື່ອໃຫ້ມັນອີ່ຫຍັງ ຂໍ້ດີຫັ້ນແຫຼະພີ່ນ້ອງເອີຍ ເພື່ອ ເຮົາກໍບໍ່ຮູ້ດອກເນາະ ອັນນີ້ຄືເພິ່ນຮີດຄອງທີ່ວ່າເພິ່ນເຄີຍເຮັດມາຕັ້ງແຕ່ພໍ່ແຕ່ແມ່ພຸ້ນເນາະ. ໂດຍ ອັນນີ້ນະ ເພິ່ນຍັງບໍ່ໄດ້ປະບໍ່ໄດ້ຖິ້ມເດ້ ອັນວ່າເພິ່ນເອີ້ນວ່າກິນນ້ຳສາບານ ແຕ່ທາງບ້ານນີ້ກໍບໍ່ວ່າເບິດບໍ່ ເຮົາກໍບໍ່ຮູ້ຄືກັນເນາະ ແຕ່ວ່າເພິ່ນເວົ້າຢູ່ ຄືແບບວ່າອັນເຮົາເຈັບເຮົາໄຂ້ນີ້ ເພິ່ນຊິມີເວົ້າຢູ່ດອກ ພໍ່ແມ່ເຄີຍກິນນ້ຳສາບານມາແຫຼະ ຜົນກຳມັນຊິມາຕາມນຳ ຕົກນຳລູກຕໍ່ ເພິ່ນວ່າ. ແມ່ນ. ມັນຊິສືບທອດມາ ສືບທອດມາຕໍ່ເນາະ ມີຢູ່ບ້ານກະເພິ່ນເອີ້ນກິນນ້ຳສາບານເນາະ ກັບອັນວ່າອັນນີ້ ຢູ່ບ້ານນີ້ກັບໄປລັກຂອງຄົນເດີ ໄປລັກຂອງຄົນນະ ເພິ່ນບໍ່ຍອມຮັບຫັ້ນນະ. ໂດຍ. ເພິ່ນຊິມີອີ່ຫຍັງ ເພິ່ນເອີ້ນວ່າຫຍ້ຳເຂົ້າສານ. ຫຍ້ຳເຂົ້າສານ ຕ້ອງຫຍ້ຳເຂົ້າໃນວັດເນາະ. ຍັງມີຢູ່ບໍ່ອີ່ພີ້? ຫຍ້ຳເຂົ້າສານນະ? ມີຢູ່. ເພິ່ນຫຍ້ຳແຄ່ເຈັດເມັດໄດ໋. ເຮົາບໍ່ຮູ້ ບໍ່ເຄີຍເຫັນ. ເຈັດເມັດ. ແຕ່ທາງບ້ານເຮົາບໍ່ເຄີຍ. ແນວໜຶ່ງຫັ້ນຫຍ້ຳເຂົ້າສານ ແນວໜຶ່ງກິນນ້ຳສາບານ. ເພິ່ນຫຍ້ຳເຂົ້າສານນີ້ເຈັດເມັດນີ້ ມັນເຮັດໃຫ້ຕິດປາກເລີຍ ແບບອ້າປາກກໍບໍ່ໄດ້. ເອົ້າ ຄຳວ່າເຈົ້າບໍ່ຍອມຮັບເດ້ ຄືໃຈດີນີ້. ແມ່ນໆ. ເຮົາກໍບໍ່ເຄີຍເຫັນ. ເອີ ຄືເຈົ້ານີ້ໄປລັກຂອງເພິ່ນນະ ເຈົ້າບໍ່ຍອມຮັບແມ່ນບໍ່? ເຈົ້າວ່າ ເອີ ຫຍ້ຳເຂົ້າສານກໍຫຍ້ຳຊີ້ ກິນນ້ຳສາບານກໍກິນ. ເອີ ກິນນ້ຳສາບານກໍກິນ ບັດເຈົ້າໄປ ທັງທີ່ເຈົ້າຮູ້ຢູ່ແລ້ວວ່າເຈົ້າໄປລັກມາ. ແຕ່ວ່າໃຄແນ່ຫັ້ນ ຄືຫຍ້ຳເຂົ້າສານຍັງມີທາງແກ້ຢູ່ເນາະ. ຄັນວ່າ ຍອມຮັບນະເນາະ ອັນນັ້ນຍອມຮັບ. ແຕ່ວ່າກິນນ້ຳສາບານຕາຍແທ້ເລີຍ. ເອີ ໂຕນ້ຳສາບານນີ້ມັນຊິໜັກກວ່າໂຕເຂົ້າສານ ໂຕເຂົ້າສານຍອມຮັບແລ້ວຈັ່ງ ອັນວ່າມັນຈັ່ງຢ່າອັນໜຽວເດ້. ໂດຍ ຈັ່ງເວົ້າໄດ້ ອ້າປາກໄດ້ ຍອມຮັບວ່າ ເອີ ຂ້ອຍລັກອີ່ດີນະ ມັນຈັ່ງອັນນັ້ນ. ເອີ ກໍຍອມຮັບແຕ່ແລກມັນກໍດີເນາະ. ເອີ ເອົ້າ ເພິ່ນບໍ່ຍອມເດ້ ເພິ່ນບໍ່ຍອມ. ທ້າທາຍເດ້. ທ້າທາຍເດ້ວ່າມັນຊິເກີດຂຶ້ນແທ້ບໍ່ນະ ມັນຊິສັກສິດແທ້ບໍ່ ແຕ່ວ່າຍັງສັກສິດຢູ່ໂຕນີ້ ເພາະວ່າຄົນໃນບ້ານເຄີຍມີເນາະ. ເຄີຍຢູ່ ໄດ້ຍິນເຂົາເວົ້າ. ເອີ ຍັງມີຢູ່ໂຕນີ້ ເຂົ້າສານແຄ່ເຈັດເມັດ ຍັງມີຢູ່. ຄືຄິດວ່າຂ້ອຍຍັງບໍ່ຮູ້ ຄືຄິດວ່າເປັນກຳ. ບໍ່ ເຈັດເມັດ. ເຈັດເມັດ ກໍໃຜຄິດວ່າມັນຊິບໍ່ຕິດຄໍແລ້ວເນາະ. ເອົ້າ ເຂົ້າສານນັ້ນເພິ່ນກະສູດຄັກແນ່ເດ້. ແມ່ນ. ເພິ່ນຈົມມົນໃສ່ຄັກແນ່ເດ້. ຄັນເພິ່ນບໍ່ໄດ້ຈົມມົນ ມັນເປັນກຳມັນກໍບໍ່ຕິດ. ບໍ່ຕິດ. ເອີ ອັນນັ້ນແບບວ່າຜູ້ໃດບໍ່ຍອມຮັບຄວາມຈິງນະ. ເຂົ້າສານເກົ່າ. ນັ້ນແຫຼະ. ເກົ່າ. ບໍ່ຍອມຮັບຄວາມຈິງ ມັນຕ້ອງຕິດຊີ້ນະ ເຮົາໄປລັກຂອງເພິ່ນ. ມັນຕິດເບົ້າ. ຄືກັນນີ້ແຫຼະພີ່ນ້ອງເອີຍເນາະ. ອັນບໍ່ຕະໄກບໍ່ແມ່. ເອົາ ອັນນີ້ກະເປັນເລື່ອງລາວທີ່ວ່າເພິ່ນນັບຖືກັນມາເນາະ. ໂດຍ. ເລື່ອງກິນນ້ຳກິນໃນສາບານນີ້ກໍໄດ້ ທາງນີ້ ອັນນີ້ນະ ຍັງມີຢູ່ເນາະ ເພາະວ່າຊິມາຢູ່ພີ້ເດ້ ຊິມາຢູ່ແບບຫາຢູ່ຫາກິນຢູ່ພີ້ເລີຍເນາະ. ເວົ້າງ່າຍ ຄຳມີເງິນມີຫຍັງກໍແມ່ນປຸກເຮືອນຢູ່ພີ້ເລີຍ ຄຳວ່າເຮົາຂໍຢູ່ໄດ້ບັດນີ້ເນາະ. ໂດຍ ປຸກເຮືອນຢູ່ນີ້ເລີຍ. ຍ້າຍມາຢູ່ພີ້ເລີຍເນາະ ເພາະວ່າຢູ່ພຸ້ນມັນຍາກໃນນ້ຳໃນຫຍັງເນາະ. ໂດຍ ທີໜຶ່ງນີ້ກໍຄືນ້ຳນີ້ແລ້ວ. ບໍ່ມີນ້ຳ. ແລ້ວຍ້າຍຈາກບ້ານຂ້າງນອກນີ້ເຂົ້າໄປຂ້າງໃນສຸດ ໝ່ອງມັນບໍ່ມີນ້ຳ. ໂດຍ. ເອີ ບ້ານຫັ້ນກໍຫຼາຍບ້ານຢູ່ໃນນັ້ນນະ. ແຕ່ວ່າເຂົາໃຊ້ນ້ຳປະປາ ເຂົາມີເງິນນີ້. ແຕ່ລາວບໍ່ມີ ໄປຂໍຂອງເຂົາກໍສອງສາມມື້ຫັ້ນລະໄດ້ເນາະ. ເຮົາກໍບໍ່ກ້າ. ມັນຊິຂໍຕະຫຼອດມັນກໍບໍ່ໄດ້ເນາະ. ແຕ່ລະຢູ່ນັ້ນນັ້ນ ລາວຍອມເສຍໃຫ້ນຳເຂົາແດ່. ສົມມຸດຄ່ານ້ຳນະ. ໂດຍ. ແຕ່ວ່າຢູ່ດົນກໍບໍ່ໄດ້ແລ້ວ. ໃຊ້ເອງກໍບໍ່ມີ. ແຖມສວນມັນກໍຢູ່ນີ້. ກໍເລີຍມາຢູ່ນີ້. ເລີຍຈຳເປັນຕ້ອງມາດູແລສວນມັນຢູ່ພີ້ນຳເນາະ. ໂດຍ. ທ່ຽວໄປທ່ຽວມາກໍບໍ່ມີລົດເດ້. ລົດພາຫະນະກໍບໍ່ມີເນາະ. ໂດຍ. ທ່ຽວໄປທ່ຽວມາ. ເອີ ໂຕໃດຈະສວນມັນເນາະ? ອັນນີ້ບໍ່? ບໍ່ ກາຍໄປນີ້. ກາຍໄປນີ້ອີກ. ໂດຍ. ນີ້ກໍມັນນີ້ ມັນນີ້ ຕິດກັບແຄມທາງ. ໄດ້ຫຼາຍເຕີບບໍ່? ໜ້ອຍດຽວ. ລາວປູກຈັກປີແລ້ວນີ້? 2 ປີ. 2 ປີແລ້ວ. 2 ປີນີ້ແລ້ວ. ແຕ່ກ່ອນລາວປູກກັບໃຜຊະ? ແຕ່ກ່ອນຫັ້ນເຂົາເຮັດນຳກັນ ແບບຄືເອື້ອຍສາລານີ້ ເຮັດນຳເຂົາເຈົ້າ ເຮັດຈຸມກັນ ຄືພໍ່ນ້ອງລ້ຽງຫັ້ນ. ບາດນີ້ລາວໄດ້ຄອບຄົວລາວ ລະກະປັນກັນ. ຄືພໍ່ນ້ອງລ້ຽງຍັງບໍ່ທັນໄດ້ຄອບຄົວ ລະເຮັດນຳກັນ. ເຮັດນຳກັນກັບໝູ່ຄືເກົ່າ? ໂດຍ. ແຕ່ວ່າໄດ້ຄອບຄົວແລ້ວຢາກເຮັດນຳກັນກໍໄດ້ ແຕ່ວ່າມັນມີຫຼາຍຢ່າງຂາດ ແບບຜູ້ໜຶ່ງຢາກເຮັດ ຜູ້ໜຶ່ງຢາກພັກເດ້. ມັນມີວຽກຫຼາຍ. ມັນຊິຍາກຕົວນີ້ເນາະ. ຍາກ ມັນມີ ບັດໝູ່ເຮັດເຮົາກໍພັກບໍ່ໄດ້. ເຮົາຍັງຂາດເຮັດໄຮ່ແດ່ ເຮັດຫຍັງຈັ່ງຊີ້ນະ. ໂດຍ. ເວົ້າງ່າຍ ຄືເຈົ້າເຮັດນຳເພິ່ນຕອນນັ້ນເນາະ. ໂດຍ. ຊິມາເສຍຫຍ້າຂອງຕົວເອງເດ້ແມ່ນບໍ່? ບັດເຮັດນຳເຂົາລະບັດໄດ້ປະເສຍຫຍ້າຕົວເອງ. ເພື່ອຫັນມາຕົວນີ້ ຕົວນີ້ຂຶ້ນຫຼາຍແລ້ວບາດນີ້. ໂດຍ. ເພື່ອຊິມາ ບັດຕົວໃດຂຶ້ນຫຼາຍລະເຮົາຢາກເຮັດຕົວນັ້ນເຫັນ. ບັດໝູ່ລະພາເຮັດຕົວນີ້ລະມັນບໍ່ທັນ. ພາເຮັດຂອງລວມຢູ່ເນາະ. ໂດຍ. ເອົາງ່າຍ ກໍເລີຍເຮັດຕ່າງຫາກ. ຄືພໍ່ນ້ອງລ້ຽງລາວເຮັດແຕ່ສວນມັນ ລາວເຮັດໄດ້. ລາວກໍຍັງຫາເວລາເຮັດສວນມັນຢູ່ສອງງານກະ. ຍັງມີເວລາແລ້ວກໍເນາະ. ໂດຍ. ເອົາ ຈັ່ງໃດບາດນີ້ ສວນມັນເຈົ້ານີ້ຍັງຈັກສວນຊັ້ນ ຍັງບໍ່ໄດ້ແລ້ວເສຍຫຍ້າ? ສວນນີ້ແລ້ວ. ຍັງຕົວນີ້ບໍ່? ຕົວນີ້ແລ້ວແລ້ວ. ເບື້ອງເທິງຫັ້ນແລ້ວແລ້ວ ຍັງແຕ່ເບື້ອງລຸ່ມນີ້. ແຕ່ສວນມັນໂຕປູກນັ້ນ ໂຕນັ້ນນະ ມັນກໍເລີ່ມຂຶ້ນແລ້ວ. ຫຍ້ານະ ແຕ່ວ່າມັນອອກແລ້ວບໍ່ ໃບມັນນະ? ເລີ່ມອອກແລ້ວ ອັນໃບມັນນະ. ມັນນະ ອອກແລ້ວ. ບໍ່ໄດ້ຕາຍບໍ່? ເພາະວ່າຝົນຕົກຮຳພໍດີເນາະ. ບໍ່ ບໍ່ຕາຍ. ໂອ້ ແຕ່ວ່າສວນມັນນັ້ນ ໝ່ອງເຮົາໄປວານເນາະ ອໍ ຄືງາມເນາະ. ງາມ. ເຂົາປູກແຕ່ເດືອນ 12 ງາມ. ແບບບໍ່ມີອັນວ່າ ອັນຫົວມັນແບບວ່າບໍ່ມີຕົ້ນທີ່ວ່າອັນເພິ່ນປູກມັນຕາຍເລີຍເນາະ. ໂດຍ. ແບບໃບຂຶ້ນສະໝ່ຳສະເໝີກັນຄັກດີ. ຂຶ້ນແບບບໍ່ມີໂຕຕາຍເລີຍນະ ງາມອີ່ຫຼີ. ມັນເປັນນຳດິນບໍ່ ຫຼືວ່າຈັ່ງໃດ? ເປັນນຳດິນ. ສ່ວນຫຼາຍກະເຂົາປູກກ່ອນກະງາມ ເຂົາທັນເດ້. ປູກແຕ່ເດືອນ 10 ເດືອນ 11 ງາມ ເດືອນ 12. ຕອນເຮົາປູກນີ້ເດືອນ 1 ເດືອນ 2 ແລ້ວ. ມັນດິນແຫ້ງເນາະ. ໂດຍ ດິນແຫ້ງ ຖືກແດດອີກ. ໂດຍ ບໍ່ຢາກງາມເນາະ. ຫັ້ນແຫຼະ ປີໜ້າເອົາໃໝ່ເນາະ. ໂດຍ. ເຮົາເຮັດໄວ ເຮົາບໍ່ທັນ ສອງຄົນກັບແມ່. ໂດຍ ໂດຍ ມັນບໍ່ທັນເນາະ. ໂດຍ ຄັນວ່າເຮັດສວນດຽວກໍທັນຢູ່ ອັນນີ້ມັນຫຼາຍສວນ. ຫຼາຍສວນລະບໍ່ທັນ. ໂດຍ. ແລ້ວມີແຕ່ຫາຄູ່ຫາຄິງຫັ້ນແຫຼະເນາະ ໃຈດີເນາະ. ມັນຈຶ່ງໄດ້ທັນເນາະ. ໄປຫາທາງໃດແດ່ເນາະ. ຄືວ່າແຫຼະເນາະ ຄຳວ່າໄດ້ຜູ້ທີ່ວ່າຂີ້ຄ້ານກໍຄືເກົ່າເນາະ. ຄືເກົ່າ ໄດ້ມາຜູ້ຂີ້ຄ້ານເຮັດໄຮ່ເຮັດສວນເນາະ. ມັນກໍຊິຍາກອີກເນາະ ຊິໄດ້ເຮັດຜູ້ດຽວອີກ. ສ່ວນຫຼາຍທາງນີ້ຜູ້ຍິງຢູ່ແລ້ວເຮັດເນາະ ສ່ວນຫຼາຍທາງນີ້ນະ ມາຖືກພໍ່ທີ່ວ່າເສບແດ່. ແຕ່ຄັນວ່າພໍ່ຄົນດີເຂົາກໍເຮັດຢູ່. ເຂົາແພງ ຮູ້ຈັກແພງລູກແພງເມຍ. ຜູ້ຂີ້ຄ້ານກໍແມ່ນປະເລເຕີໄຕ ເສບຢ່າງດຽວເນາະ. ມີແຕ່ໄປຫາຫຼິ້ນ. ເສເພຢ່າງດຽວນະ ຄືທາງນີ້ນະ ສ່ວນຫຼາຍນີ້ມີແຕ່ຫືດຢາເນາະ. ຕິດທາງນີ້ຫຼາຍນະ. ເຮືອນນີ້ຈົນເພກໍຍັງບໍ່ສ້ອມເນາະ ບາງຄົນນະ. ແມ່ນ. ມີແຕ່ວ່າບໍ່ມີໄມ້ຫັ້ນນະ ມັນກະພໍຫາໄດ້ຢູ່ເນາະ ຄຳຊິເຮັດອີ່ຫຼີເນາະ. ພໍຫາໄດ້ຢູ່. ໄມ້ນີ້ກະ ຄຳຊິເຮັດອີ່ຫຼີມັນກະສ້ອມແຊມໄດ້ຢູ່ນະ. ກະຫາມາເທື່ອລະໜ້ອຍ. ເຮົາກະຫາມາເທື່ອລະໜ້ອຍເນາະ. ຄືແບບເຮົານີ້ຫາເຮືອນຄົວຍັງບໍ່ໄດ້ ກໍຊ່ອຍຫາແບບນີ້ເນາະ. ແຕ່ກໍຍັງມີພໍຫາໄມ້ຢູ່ ຄັນວ່າຫານະ. ຄັນວ່າບໍ່ໄດ້ຫານີ້ກໍແລ້ວ. ໂດຍ ໂດຍ ນັ້ນແຫຼະເນາະ. ມີສ່ຳໃດເຮົາກໍເຮັດສ່ຳນັ້ນ. ໂດຍ ນີ້ແຫຼະນີ້ເນາະ ເຮືອນຄົວກະ ໄມ້ແປ້ນລາວກໍຈົນດອກເບິດແຫຼະ ຝົນຕົກຮຳເນາະ. ໂດຍ. ມັນຮຳເດ້ ມັນພະເຂົານີ້. ແຕ່ວ່າເປັນແປ້ນໄມ້ນີ້ກໍມີ ພໍມີເຮັດໄດ້ຢູ່ເນາະ ຄຳວ່າຊື້ກໍບໍ່ຫຼາຍປານໃດເນາະ. ໂດຍ. ຫຼັງຄົງຫຼັງຄາ ອັນຫຼັງຄາຫ້ອງນ້ຳຫາກມາມື້ນີ້ບໍ່? ຫາກມາມື້ນີ້. ວານນີ້ຈັກວ່າຂາວຽກຫຍັງ. ມື້ວານນີ້ລາວຢຸດເດ້ເນາະ. ລາວຢຸດມື້ວານນີ້. ຕັ້ງວົງກົບໄວ້ເດ້ ເພິ່ນຕັ້ງແລ້ວກໍກໍ່ຂຶ້ນແຫຼະເນາະ ກໍ່ຂຶ້ນອີກບໍ່ເກີນ 3-4 ມື້ກໍແລ້ວນະ ຄັນເພິ່ນເຮັດຄູ່ມື້ເນາະ. ສາມມື້ນີ້ເນາະ ເພິ່ນມາເນາະ. ສາມມື້ນີ້. ສາມມື້ນີ້ ມື້ທີສາມ. ສ້າງບ້ານສະມູນເນາະ. ໂດຍ. ເຮັດຫ້ອງນ້ຳ ເຂົ້ານ້ຳນີ້ເຮົາຫາໃຫ້ເພິ່ນກິນບໍ່? ຫຍັງ? ຂອງຢູ່ຂອງກິນ. ບໍ່ ລາວຫາເອງ. ລາວຫາເອົາມາແຕ່ເຮືອນເອງບໍ່? ໂດຍ. ຄັນເຮົາມີກໍເຮົາຫາໃຫ້ເຂົາ. ບໍ່ມີແລ້ວກໍຢ່າເນາະ. ບໍ່ມີແລ້ວເຂົາ ສ່ວນຫຼາຍເຂົາເອົາມາຂອງເຂົາເອງ. ທາງນີ້ເຂົາເຮັດວຽກຫຍັງກໍຄືກັນ ສົມມຸດເຮົາຢາກຊື້ຂອງກິນຂອງຫວານໃຫ້ເຂົາ ເຮົາຊື້. ແຕ່ວ່າເຂົ້ານ້ຳເຂົາກິນເອງ. ເຂົ້າອາຫານນະ. ລາວບໍ່ໄດ້ແມ່ນຄົນທາງນີ້ເດ້ເນາະ ຊ່າງ. ລາວມາເອົາເມຍຢູ່ນີ້. ເອົາເມຍຢູ່ພີ້. ໂດຍ. ໂດຍ ໂດຍ. ໄປ ສາຊິອອກໄປກ່ອນເດີຊັ້ນເດີ ດຽວຕອນແລງຊິມາໃໝ່ເນາະ. ຮ້ອນ ເມືອຊາກແບັດກ່ອນ. ໄປຫາກິນປາກ່ອນເນາະ. ໄປຫາກິນປາກ່ອນ ແບັດເບິດອັນນີ້ນະ ເບິດຄັກເລີຍພີ່ນ້ອງ ແປັບດຽວ ມັນຮ້ອນ ໂທລະສັບກໍຮ້ອນເນາະ. ມື້ແລງພໍ້ກັນໃໝ່ເນາະ. ຢ່າໄຫ້ຢ່າຮ້ອງເດີບາດນີ້ເດີ ແມ່ມາແລ້ວເດີ. ດຽວ ຄຳວ່າມື້ໃດນັ້ນກ່ອນ ເຮົາຈຶ່ງໄປຫາທາງໃໝ່ອີກເນາະ. ໂດຍ ແນວຢູ່ແນວກິນ ແຍ່ໄຂ່ມົດແດງ ດຽວຫາທາງໃໝ່ກ່ອນເດີ. ທາງນັ້ນມີບໍ່? ທາງ ຕ້ອງມີເນາະ. ໃຈດີນີ້ແຍ່ໄຂ່ມົດແດງເປັນເດ້ພີ່ນ້ອງເອີຍ. ເນາະ ໄດ້ຫຼາຍເຕີບເລີຍເນາະ ເອົາແຍ່ເນາະ. ຫາແຍ່ໄຂ່ມົດແດງດີກວ່າ ຊິໄດ້ກວ່າ. ຫາປູຫາປານີ້ມັນບໍ່ຢາກໄດ້. ໜໍ່ໄມ້ກໍໄດ້ຢູ່ ໄດ້ງ່າຍຢູ່ເນາະ ໜໍ່ໄມ້ເນາະ. ແຕ່ປານີ້ຢາກຍາກ ເຮົາຕ້ອງໄປຫາແຍ່ໄຂ່ມົດແດງ ໜໍ່ໄມ້ນີ້ຊິໄດ້ໄວເນາະ ແຕ່ວ່າຕ້ອງເຂົ້າປ່າພຸ້ນ. ໄປຊະເນາະ ດຽວມື້ແລງພໍ້ກັນໃໝ່. ໂດຍ. ຮ້ອນເດ້ ເມືອຫາງີບກ່ອນ. ໂດຍ ໂດຍ ສະບາຍດີ ສະບາຍດີເນາະ. ຫານອນໄປ ແຕ່ລະຄູ່ແຕ່ລະຄົນ ໄປໂຮງຮຽນບໍ່? ນອນກໍນອນບໍ່ຫຼັບ ມັນຮ້ອນ. ມັນຮ້ອນເນາະ. ໂດຍ. ຮ້ອນແຮງພີ່ນ້ອງເອີຍ. ຮະ ໂດຍ ໂດຍ. ໄປຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກະລ່ຳລາເດີ ພົບເຈີກັນໃໝ່. ຂອບບຸນຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີເດີ ບາຍບາຍ.